ເນັ້ນຫຼາຍໆເດີແປ້ງນົວ ເພາະວ່າລາຍການນີ້ເຂົາຈະເນັ້ນແປ້ງນົວເນາະທຸກຄົນເນາະ. ເອົາ ເວລາຄັນຢາກໄດ້ລູກຊາຍເນາະ ເວລາເຈົ້າງະອອກແມ່ນບໍ່ ເຈົ້າຕັກຊາຍມາກ່ອນ ຊາຍສາມບາດ ໜຶ່ງ ສອງ ສາມ ຂົວ ໜຶ່ງ ສອງ ສາມ ແລ້ວກໍງັດຂຶ້ນ ງັດແລ້ວກໍປ່ອຍจี๊ດເຂົ້າໄປ ລູກຊາຍແທ້ ອີ່ຫຼີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ຍິນດີຕ້ອນຮັບທ່ານເຂົ້າສູ່ລາຍການ ອຸກອັ່ງເອົ້າເຂົ້າຄົວ. ຕອນນີ້ເຮົາຢູ່ທີ່ ຢູ່ໃສວະ ປາກຊ່ອງ ປາກຊ່ອງຫານ້ຳ ເຮົາກະໄດ້ມາແວະເນາະ ໜຸ່ມຕອນນີ້ທີ່ກຳລັງຮອດແຮງທຸກຄົນ ສາວສ່ຳນ້ອຍນີ້ກໍພໍຢາກວ່າ ຄັນບໍ່ຈັກເພິ່ນນີ້ກໍຖືວ່າເຊີຍແຮງຂະໜາດນະ ຄັນໄປເທບພອນໄຊນີ້ ຄັນບໍ່ເຫັນເພິ່ນນີ້ກໍສະແດງວ່າບໍ່ແມ່ນແຫຼະ. ຍິນດີຕ້ອນຮັບແຂກຮັບເຊີນເຮົາທຸກຄົນ ມາ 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 ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາຕິລະ ເຂົ້າມາ. ມື້ນີ້ຊິມາກ້ອຍປາທຸກຄົນ ເບິ່ງແດ່ ດຽວແປັບໜຶ່ງເນາະ ແຂກຮັບເຊີນເຮົາຍັງແບບຕ້ອງຖ້າເຮັດຊົງຜົມກ່ອນ ເຂົ້າມາກ່ອນກໍໄດ້ ເຂົ້າມາກ່ອນ ເຂົ້າມາກ່ອນ. ໂອ້ຍ ແລ້ວເປັນເຂີນໆກັນຢູ່ບັດນີ້ ມາ ມາ ມີໃຜມາເມືອເດ້ນີ້ ເຂົ້າມາເລີຍ ເຂົ້າມາເລີຍ. ເອົາ ໂອ້ ໃຈເຢັນໄດ໋ ເອົາແລ້ວ ພີ່ນ້ອງປ້ອງປາຍມີທຸກຜູ້ທຸກຄົນ. ອ້າວ ກ້ອຍປາມື້ນີ້ ເຫັນຕົວຈິງ ຂ້ອຍກຳລັງເຫັນເຈົ້າເລີຍນີ້. ໂອ້ຍ ມີແຟນແລ້ວບໍ່ວະ? ຖ້າແມ່ນຜູ້ສາວນີ້ ມີແຟນແລ້ວບໍ່ແລະ? ໄປເຮັດເລີຍ. ເອົາໄປມາຊິມັກກັນສ່ຳໃດນີ້. ມື້ນີ້ຊິມາກ້ອຍປາເນາະທຸກຄົນເນາະ ແຕ່ຊິໃຫ້ເພິ່ນເປັນຄົນກ້ອຍ ເພາະວ່າຂ້ອຍກ້ອຍຂ້ອຍຢ້ານມັນບໍ່ແຊບ. ມາເອົາປາຢູ່ໜອງເພິ່ນນີ້ແຫຼະ ຊິໃຫ້ຂ້ອຍໂຊສີມືໃຫ້ເຈົ້າ. ແມ່ນ ຊີມເນາະ ແມ່ນ. ໂອ້ ໄດ້ ໄດ້ ຈັດການເລີຍ ກ້ອຍແບບສູດເຮົາເອງຫັ້ນແຫຼະ. ເພາະວ່າມັນຕ້ອງແຊບແນ່ນອນເນາະ ເພາະວ່າມັນມີນີ້ເດ້ ປາແດກໂສພະນາ. ໂອ້ ແຊບຂະໜາດໃດນີ້ ມີແຕ່ຂ່າວລືເນາະ. ວ່າຈັ່ງໃດ? ວ່າກິນແລ້ວຕາຍ. ໂອ້ ອັນນີ້ປະໂຫຍດຫຼາຍຢ່າງເດີ. ມື້ນັ້ນເດ້ ເອົາ ຂ້ອຍຂຶ້ນໄປວຽງເນາະ ເຫັນບໍ່? ເພິ່ນລື ຂົວຢູ່ປາກກະດິງ ເຫັນບໍ່? ທາງໂຄ້ງລົງຫັ້ນນະ ລົດຂ້ອຍມັນໄຫຼ ມັນເບກບໍ່ຕິດ ຂ້ອຍກໍເອົາປາແດກໄປໜູນໃສ່ຕີນລົດມັນ. ໂອ້ ເກືອບຕາຍ ຍ້ອນວ່າມີປາແດກໂສພະນານີ້ຈັ່ງລອດນີ້. ເຈົ້າກິນແລ້ວແຊບ. ໃສ່ຫຍັງກ່ອນ? ໝາກນາວບໍ່? ເນາະ ໄປແລ້ວບັດນີ້. ເອົ້າ ຢາກໄປກໍໄປ ຢາກມາກໍມາບັດນີ້. ກູກ້ອຍອັນນັ້ນ ກູເຮັດບໍ່ເປັນ ເຮັດແນວໃດລະ? ເອົາແລ້ວ What the fuck ໃສ່ແນວໃດລະ? ໃສ່ ບໍ່ເປັນເລີຍນະ. ໄດ້ຢູ່ ມາ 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 ມາ. ໂອ້ຍ ຊິແທ້ອອກໄປໃສ ອອກຫາ ໄປຖາມກັນ. ເຂົ້າໄປແລ້ວກໍ ມຶງກໍເປັນຄົນ ໃຫ້ເປັນຄົນບອກບໍ? ກູກໍກ້ອຍນີ້ເປັນ ມຶງກໍເຮີມັນບອກ. ບໍ່ເປັນ ມັນຈະດີຫຼືໄດລະ? ບໍ່ເປັນບໍ? ບໍ່ເປັນ. ບີບບັກນາວໃສ່ແລ້ວກໍຄັ້ນນ້ຳມັນອອກມາ. ເອົາມາ ເອົາມີດມາ ມີດມາ. ເອົາແລ້ວ ຮະ? ຄິດວ່າມັນ ຄິດວ່າຊິໄປໃສ ບັດຍາກອອກມາ. ບໍ່ຈັກແນວເຮັດເລີຍ. ກ້ອຍຈັ່ງໃດເພິ່ນນະ? ມາ ມາ ມີດມາ ມີດມາ ດຽວຊິບອກ. ຕອນນີ້ກໍຮຽບຮ້ອຍເນາະ ເພາະວ່າແຂກຮັບເຊີນເຮົາເມື່ອກີ້ນີ້ອອກໄປ ໄປເສີດເບິ່ງກູເກິນ ວິທີກ້ອຍປາ. ຄິດວ່າໄປໃສ ຍ່າງໂຄໂລໂຄໂລພຸ້ນລະ ວິທີກ້ອຍປາຈັ່ງໃດ? ຂ້ອຍກໍກ້ອຍເປັນຢູ່ທຸກຄົນ ແຕ່ຂ້ອຍກໍເຮັດບໍ່ຢາກແຊບປານໃດ. ໂອ້ຍ ມັນບໍ່ໄດ້ຍາກ ຂັ້ນຕອນການກ້ອຍມັນ. ບັງໆໄວ້ນີ້ກໍດີ. ຜູ້ໃດວະນີ້ ຄືມາຍ່າງບັງກ້ອງເຮົາຢູ່ວະ? ເອົາເລີຍ ນະ ອີຫຍັງວະ? ເຫັນບໍ່ ເຂົາຖ່າຍລາຍການຢູ່ນີ້. ຖ້າວ່າກິນແລ້ວຕາຍເນາະ ລາຍການ ທະເລໝໍນີ້ເນາະ. ບໍ່ໄດ້ຕາຍ ໄດ້ຢູ່ເດ້ນີ້. ຄືຊື່ໆເດ້ ບໍ່ໄດ້ມີຫຍັງ. ເຮັດເປັນຢູ່ບໍ່ເລີຍ? ບໍ່ ບໍ່ເປັນເລີຍ. ອະໄລ ລົງໄປເອົາແລ້ວ ແລ້ວກໍທຳທ່າມາໂດດນ້ຳໂດດໃນ ເຮັດຕົວເອງປຽກໃຫ້ໝໍນັ້ນ. ຈັກກັນກັບເພິ່ນດົນແລ້ວບໍ່? ເຮັດຈັກກັນ ບໍ່ໜ້າ ຫາກໍຈັກກັນນີ້ບໍ່? ມາຖາມແນວເລີຍ ກູມານີ້ເມຍບໍ່ຮ້າຍບໍ່ເລີຍ? ຮ້າຍກໍເຮັດເລີຍ. ເຊວກູພັດ ລ່າສຸດນີ້ພັດໄປເຕັ້ນນຳດີເຈຢູ່ວົງດົນຕີເດ້. ໄປຈັບໄດ້ບໍ່? ແມ່ເພິ່ນເຫັນ ດຶກດື່ນທ່ຽງຄືນ ກູກໍບໍ່ໄດ້ນອນ ໂທມາຊອຍ. ບໍ່ໄດ້ກ່ຽວເລື່ອງຂອງກູ ອັນນີ້ກູຖາມມຶງວ່າ ມາຊອຍຂີ້ໂຕະແມ່ວ່າ ອີ່ນັ້ນນະ ໄປກັບຂ້ອຍເອງນະ. ເມຍມຶງໂທມາ ເຈົ້າເຫັນໄອ້ເທີບໍ່? ມຶງບອກວ່າບໍ່ໃຫ້ບອກວ່າບໍ່ເຫັນ ກູກໍບອກວ່າບໍ່ເຫັນແລ້ວ. ກູຖ່າຍລົງຕິກຕັອກຕອນເຊົ້າ ເຫັນລົດມຶງພາວເວີຢູ່ນະ. ລົມຫຍັງກັນວະ? ລົມຫຍັງກັນ ລົມກັນເສີຍບັດນີ້. ໂອ້ຍ ກ້ອຍປາທຸກຄົນ ເນັ້ນເລື່ອງມາດ ຄວາມສະອາດໄວ້ທີຫຼັງ. ບໍ່ຫຍັງດອກ ບໍ່ໃສ່ດອກ. ກິນເຂົ້າໄປແລ້ວເຈັບທ້ອງບອກໃຊ້ ບໍ່ລົງຈາກໃຈຕາຍ. ນ້ຳປາກິນໄດ້ດອກນີ້. ໂອ້ຍ ເຂົາຕ້ອງຄັ້ນໄວ້ເດ້. ກິນແລ້ວກູບໍ່ກິນແລ້ວນະ. ກິນໂລດນະ. ຊີມກ່ອນແລ້ວ ບໍ່ໄດ້ ແລ້ວມັນໃສ່ຢາພິດ. ມີຄົນຖາມຫານີ້ຫຼາຍຂະໜາດທຸກຄົນເນາະ. ແຕ່ກີ້ນີ້ ໂອ້ ຢູ່ລາວນີ້ ພໍຢາກວ່າດັງແຮງຂະໜາດເລື່ອງການເຮັດເພຈ ແລ້ວກໍຂ່າວສານ. ແຕ່ຫຼັງໆມານີ້ເລີ່ມບໍ່ເຫັນແຫຼະ. ເປັນຈັ່ງໃດ? ມັນບໍ່ໄດ້ເງິນ. ຮະ? ມັນບໍ່ໄດ້ເງິນ. ໂອ້ ດຽວນີ້ເຟສບຸກມາເປີດສ້າງລາຍໄດ້ແລ້ວ ຈັ່ງເຮັດໃໝ່. ມັນບໍ່ໄດ້ເງິນ ກໍໄປຫາຮັບຈ້າງຕາມມາຕົ້ນເສີຍແລ້ວ. ໄດ້ແລ້ວນີ້. ເອີ ມາ ອັນນີ້ມາເດ້. ຖິ້ມແລ້ວຕົວນະ. ຖິ້ມບໍ່? ກູເຄີຍເຫັນເຂົາໄປໂຄ້ເຮັດແຈ່ວ. ແມ່ນ ເຂົາເຮັດ ຊິກິນບໍ່ໄດ້ຄັນເຮັດແຈ່ວນະ. ບໍ່ໄດ້ຢູ່ ເອົາມາ. ພໍແລ້ວ ຈັ່ງຖາມວ່າເຮັດ. ໂອ້ຍ ເອົາເລີຍນີ້ ເອົາ ໃສ່ເລີຍ. ລົງມືເຮົາເຮັດຊ່ອຍກັນ. ປາແດກ ແປ້ງນົວ ເກືອ ອີ່ສັງໄປນີ້ແຫຼະ ແລ້ວກໍຜັກ. ໃຊ່ ເອົາ ເອົາຕາມສະເຕັບເຮົາເລີຍເນາະ. ບໍ່ເຄີຍກິນຈັກເທື່ອບໍ່? ບໍ່ເຄີຍແລ້ວ. ໂອ້ຍ ເຮັດສະອາດ ບັດທີຂັນປານະ. ໃສ່ຫຼາຍໂລດ. ໂອ້ ອັນນີ້ຄືຫົວຊິເຄີ ມີ ເອົາ ມາໂທ ເອົາຕົວນັ້ນລົງກ່ອນບໍ່? ມີມາເຜັດ. ເອີ ເຮົາໃສ່ ເຮົາກໍຄົນໃສ່ເລີຍ. ເອົາ ໃສ່ແບບນັ້ນ. ຄ່ອຍໆ ບັດນີ້ ຄ່ອຍໆ ຕົວນີ້ມັນເຜັດ ຕອນນີ້ເນາະ. ເຈີປາແດກ ນ້ຳປາເດ້. ນີ້ ປາແດກ ປາແດກ ໃສ່ນ້ຳແປກໄປເລື້ອຍນະ. ເດ້ ປາແດກໂສພະນານີ້. ເອີ ປາແດກນີ້ມັນຕ້ອງແບບ ປາແດກນີ້ ໃຜກິນກໍຕິດໃຈນະ. ເອີ ຄຳຕໍ່ໄປຕິດຄໍຕາຍ. ດຽວນີ້ກໍຍັງໃສ່ອົກຊີຢູ່ ຄົນກິນປາແດກ. ແຕ່ເກີດກູບໍ່ເຄີຍກ້ອຍປາຈັກເທື່ອ. ບໍ່ວ່າ ປານວ່າເທີຢູ່ນາ ຄືບໍ່ເປັນເທີຢູ່ໃນເມືອງເອົາຊັ້ນນະ. ໂຍ ມັນເຮັດບໍ່ເປັນນີ້ແຫຼະ. ເຄີຍແຕ່ງົມຫອຍບັກນະ. ໂອ້ຍ ມຶງກໍຄືກັນເລີຍ ເວົ້າເຮັດກ້ອຍແລ້ວກໍໂຍນຂຶ້ນໄປເນາະ. ເອີ ເລີຍເດ້. ໃສ່ໝາກພິກເດ້. ເອີ ໃສ່ແລ້ວບໍ່? ໂອ້ຍ ເຂົ້າຂົ້ວ. ເອົາ ໂອ້ຍ ເຮົາບໍ່ເນັ້ນ ແປ້ງນົວໃສ່ບໍ່? ແປ້ງນົວໃສ່ແລ້ວບໍ່? ຍັງ ຍັງ ເນັ້ນຫຼາຍໆເດີແປ້ງນົວ ເພາະວ່າລາຍການນີ້ເຂົາຈະເນັ້ນແປ້ງນົວເນາະທຸກຄົນເນາະ. ຫຼາຍໆເລີຍ ເອີ ມັນຈັ່ງແຊບ. ເອົາ. Oh my god! ວ້າວ ຊອບໄປ ຜັກ ເອົາ ໃສ່ແລ້ວ ກ້ອຍປາສູດແບບລາວໆນະທຸກຄົນເນາະ. ສູດໄດ້ບໍ່ນີ້ວະ? ສູດພິເສດ ມີຕາຍຖ້າຂາຍທັນ. ເພິ່ນຊິຊິມກໍຊິມເດີ ກູເຊີເຊົາເດີ ກູກິນຂີ້ຕົມຢູ່ພື້ນໜອງປາດີກວ່າເດີ ແບບນີ້. ໂອ້ຍ ຊິມເບິ່ງບັດນີ້ ຊິມກ່ອນ. ອ້າວ ຊິມນະແມ່. ຊິມກ່ອນ ເຈົ້າຂອງປາ ເຈົ້າຂອງໜອງ. ເອີ ແລ້ວຊິມເນາະ. ມຶງແຫຼະ ມຶງເປັນເຈົ້າຂອງປາ. ເຈົ້າຜູ້ຄັດຊິມກ່ອນນະ. ປາມຶງເປັນພິດ ກູຕາຍເດ້ຊະ. ແອະ ເຫັນບໍ່? ໄດ້ຢູ່ ແຕ່ບໍ່ເຜັດປານໃດ. ເອົາ ຊິມເບິ່ງອີກ. ໂອ້ຍ ແຕ່ວ່າແຊບຢູ່ເດ້ ແຊບຢູ່. ເປີດຮ້ານໄດ້ຢູ່. ສຳລັບໃຜທີ່ຢາກໄດ້ລົດໃຫຍ່ເນາະທຸກຄົນ ຕິດຕໍ່ຫາເພິ່ນເລີຍ ຮ້ານຂາຍລົດໃຫຍ່ບັກໃຫຍ່ໜຶ່ງ. ແມ່ນບໍ່? ຜູ້ຊາຍຊື້ ຜູ້ຍິງເອົາ ສີ່ນັກຮ້ອງນັກເຮນ ມີລົດເທ່ຽວໂຮງຮຽນມາ ຊອບຫາອ້າຍເປີດເອີຍ. ຕອນນີ້ມັນມີຢູ່ນະ. ເດືອນກ່ອນເຂົາວ່າເມຍຈັບໄດ້ ເອົາລົດໃຫ້ຜູ້ສາວໜ້ອຍເຂົາວ່າ. ເດືອນນີ້ກໍພໍເດືອນນີ້. ແມ່ນບໍ່? ມາໄປຕາຍສະແຕະ ດຶກດື່ນທ່ຽງຄືນ ບໍ່ໄດ້ນອນ ໂທມາຊ່ອຍກູໂຕເມນະຈານ. ໂທໄປຍາມດຶກຫັ້ນແຫຼະ. ເອີ ມຶງເຊີນນະມຶງ ເອີ ເຊີນມຶງລົດ. ແຊບເດ້ນີ້ ເຂົາມາກິນເບິດເລີຍນີ້. ເອີ ໃຊ້ ໄດ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ມັນແຊບນຳປາ ແລ້ວມັນເປັນຄົນລົງໄປເອົາເລີກເອົາປາ. ບໍ່ນະ ມັນແຊບກັບຕອນຂ້ອຍຄັ້ນຫັ້ນນະ ມັນແຊບກັບຕອນຂ້ອຍຄັ້ນຫັ້ນນະ ມັນແຊບກັບຕອນຂ້ອຍຄັ້ນຫັ້ນນະ. ແຂກຮັບເຊີນເຮົາລາຍການນີ້ມີຜູ້ລອດຊີວິດຢູ່ບໍ່? ໂອ້ຍ ດຽວນີ້ກໍໃສ່ອົກຊີສອງສາມຄົນລະ ຍ້ອນກິນປາແດກບັກຫ່າໂຊ. ອອກມາ ກິນໂລດແລ້ວ ບັດນີ້ເອີ້ນກິນເຂົ້າມາເປັນສິບໂລດແລ້ວນີ້ ບໍ່ໄດ້ຍາກເດ້ນີ້. ລົມໆກັນຫຼິ້ນບັດນີ້ກໍໄດ້. ຕອນນີ້ກໍຄ່ຳແລ້ວທຸກຄົນເອີຍ ເພາະວ່າເຮົາຫາປາຢູ່ໃນໜອງນີ້ ແລ້ວກໍມາກິນຄານີ້ເລີຍ. ມາ ມາ ເຂົ້າມາເລີຍ ເຂົ້າມາເລີຍ. ນິຕ້າມາ ຊ່ວງປິດລາຍການນີ້ກໍນິດຕອກນິຕ້ານີ້ຕ້ອງເຂົ້າມາເບິດເນາະ. ໄດ້ຢູ່ແມ່ນບໍ່? ນີ້ສະແດງວ່າກ້ອຍປາເປັນນີ້ເດ້. ເຫັນບໍ່? ມັນດີເດ້ ເຫັນບໍ່? ເຈົ້າຖ່າຍລາຍການກັບຂ້ອຍ ປົກກະຕິເຈົ້າເຮັດກ້ອຍປາບໍ່ເປັນແມ່ນບໍ່? ເຂົ້າລາຍການເຈົ້າເຮັດກ້ອຍປາເປັນເລີຍ. ເປັນຕາຍ ເປັນແຕ່ຂີ້ໂຕະເມແລ້ວ. ເອົາ ມີເມຍແລ້ວບໍ່? ໂອ້ຍ ບາງທີຄົນຖາມບໍ່ມີຕິ. ຢູ່ລາວນີ້ດັງແຮງເດີທຸກຄົນ ສາຍຕິກຕັອກໄວລຸ້ນນີ້ຈະຈັກເພິ່ນເບິດ. ແນວເວົ້າກັນແລ້ວເດີ ມຶງຢ່າເວົ້າໃຫ້ກູເດີວ່າລົງມາວ່າໜ້າໄມໃຫ້ແນວນີ້ໝໍນີ້. ຫຼັງໄມເລີຍຊະ. ເດ້ແນມຢູ່ນະ ຈ້ອງໄວ້ຢູ່. ແລ້ວຍັງວ່າເຫັນບໍ່? ມັນນີ້ເລີກຄົບກັນບໍ່ໄດ້ດອກ. ເພາະວ່າ ຄຳເລີກຄົບກັນມື້ໃດລະຕາຍມື້ນັ້ນໂລດ. ໂອ້ ຊິໄປຂ້າກັນຍິງກັນນີ້ໄດ໋. ຄວາມລັບກໍຫຼາຍໂພດ. ຫຼາຍຊິບໍ່? ແມ່ງກັບມັນດອກ ຄົບກັບມັນທຸກມື້ນີ້ກໍຍ້ອນຈຳເຈີເລື່ອງຄວາມລັບ. ມາຊະ ມາ ມາ ເອົາມາ. ໂອ້ຍ ດຸຍໆຢູ່. ເປີຍ ຈະມີລູກຊາຍບໍ່? ເພິ່ນມີລູກຊາຍ. ຜູ້ສາວມຶງ ຈະເອົາລູກໃຫ້ເລີຍນີ້. ຈຳກັບລູກສາວບາງນີ້ແຫຼະນີ້. 7 ປີແລ້ວນີ້. 10 ປີ ລູກສາວ. ຜູ້ສາວ ລູກຊາຍ 7 ປີ ຍັງເປັນເບ້ຍ. ເອີ. ໂຢ້ ຈະໄດ້ລູກຊາຍ ໄດ້ລູກຊາຍມາຫາກູ ນີ້ໄປຫາກູຈານ ກູກໍຈະໄດ້ລູກຊາຍ ຈະໄດ້ລູກຊາຍ ມຶງກໍຊີ້ແມ່ ມຶງໄປຊີ້ແຕ່ຜູ້ອື່ນ ກັບຜູ້ອື່ນໄດ້. ຍິງເບິດສອງບໍ່? ເພື່ອມີຜູ້ຊາຍນຳ. ຊາຍໜຶ່ງ. ເອີ. ຊາຍຫຼາ. ຄິດວ່າບໍ່ທັນໄດ້ຜູ້ຊາຍ ຊິບອກສູດວິທີເອົາລູກຜູ້ຊາຍນະ. ນະ. ໂອ້ຍ ເຈົ້າຈັກເຈົ້າ ນີ້ບອກບັກນີ້. ບໍ່ນະ ຂ້ອຍ ກູໄດ້ແລ້ວນີ້. ເຈົ້າຢາກໄດ້ຜູ້ຍິງເນາະ ເວລາຄັນຢາກໄດ້ລູກຊາຍເນາະ ເວລາເຈົ້າງະອອກແມ່ນບໍ່? ເຈົ້າຕັກຊາຍມາກ່ອນ. ຊ້າຍ 3 ບາດ ໜຶ່ງ ສອງ ສາມ ຂວາ ໜຶ່ງ ສອງ ສາມ ແລ້ວກໍງັດຂຶ້ນອັນນີ້ ງັດແລ້ວກໍປ່ອຍຈີດເຂົ້າໄປ ລູກຊາຍແທ້ ອີ່ຫຼີ ຄລິບນີ້ໂດນແບນແທ້ໆ ກູເບິ່ງຄັກ ລູກຂ້ອຍເດັກເຂົາຍັງເຮັດເປັນອັນໃດ ຄັກແລ້ວເນາະ ອາຊີບນີ້ກອກນ້ຳຕິເລີຍໄດ ຈີດເຂົ້າໄປຈັກອອກຊ້ຳນີ້ນະ ວ້າສຸດ ເອົາ ຄືບໍ່ກິນແຫຼະ ເອົາເຫື່ອແຕກ ແຕ່ຕາຊື້ເບິ່ງ ແຕ່ວ່າມາ ມາ ແມ່ນລະ ເອົາມາ ມາ ມາ ຕາກ້ອງມາກິນນະ ມັນບໍ່ ຄັນມັນບໍ່ເຫັນມັນໃນຄລິບ ມັນບໍ່ຢາກຕັດອີກໄດ໋ຄລິບນະ ມາ ດຽວກໍບໍ່ຕັດອີກ ເອົາມາ ຈະໄດ້ເບິ່ງ ມາ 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 ແຕ່ເກົ່າຄືເວົ້າເກັ່ງຢູ່ວ່າ ມາບັດນີ້ມັນຕັນໝົດແລ້ວ ກໍຍັງເປັນຕາຕັນນະ ດຽວນີ້ມັນເປັນກັບເຮົາເມື່ອຍບໍ່ ບັກນີ້ມັນອັນນັ້ນໝົດແລ້ວ ຕື່ນເຕັ້ນ ຕື່ນເຕັ້ນ ເວົ້າໄປ ມັນເປັນແບບອັນນັ້ນໂພດເນາະ ມັນເປັນແບບກ້ອງ ມັນບໍ່ຄືໂທລະສັບເນາະ ຄັນໂທລະສັບນີ້ແຍ່ງມານີ້ ໂອ້ຍ ບໍ່ຈັກຄຳເວົ້າມາແຕ່ໃສ ເວົ້າກ່ອນ ຄັນໄປຖ່າຍແລ້ວກໍເອົາກ້ອງມາຈີ້ນີ້ ມັນເປັນແບບ ຄືແບບພິຖີພິຖັນອີ່ຫຍັງໄປ ເກົ່ານີ້ບໍ່ໄດ້ທັນຜູ້ໃດເວົ້າ ເຫັນ ເຫັນກ້ອງ ດຽວນີ້ເຂົາຮູ້ຄວາມລັບເດ້ ຢ້ານເຫັນກ້ອງວ່າເປັນທາງການໂພດ ເວົ້າແລ້ວ ອັນນີ້ຄືຢູ່ປາກຊ່ອງເນາະທຸກຄົນເນາະ ສ່ວນລຸງເທີຫາຢູ່ຫຍັງເກາະ ດຽວຍ້າຍໄປຢູ່ໃສ ເມືອງວັງ ສະຫວັນ ຢູ່ໃສ ສະຫວັນ ບ້ານຜູ້ສາວສະຫວັນ ຢູ່ເຊໂປນຄືເກົ່າຫັ້ນແລ້ວ ແຕ່ວ່າຄລິບນີ້ກໍຍັງເຮັດເນາະ ຂ້ອຍເຫັນໄປເຮັດຄລິບລົງຊ່ອງໃໝ່ແມ່ນບໍ່ ເຮັດເປັນວລັອກແຫຼະ ຄືແຕ່ກີ້ນີ້ເຮັດເປັນໜອກເປັນໜັງ ໂອ້ຍ ໂຄດມ່ວນທຸກຄົນ ແຕ່ວ່າດຽວນີ້ກໍງຽບໆໄປແຫຼະ ໂຍມມັນບໍ່ໄດ້ເງິນ ໄປເຮັດແນວອື່ນແລ້ວ ຮັບຈ້າງຕາມມາຕົ້ນ ລາວຫາວ່າຈະຕິດກະທ່ອມ ເຮັດວ່າອັນນັ້ນບໍ່ໄດ້ ວ່າ ຕິດນ້ຳມັນນີ້ແລ້ວ ເພງມີອໍເລີຍ ກູເວົ້າແມ່ນບໍ່ ໂອ້ຍ ດຽວວ່າງເນາະທຸກຄົນ ແລ້ວປີໃໝ່ດຽວຊິໄປຫຼິ້ນນຳເນາະ ໃຫ້ລາວພາເຂົ້າປ່າ ເຂົ້າປ່າໄປຫາປາ ມຸດຍິງປາອີ່ຫຍັງໄປຫັ້ນນະ ຢູ່ເມືອງວັງເໝາະສົມເລີຍ ຄັກບໍ່ ດຽວແລ້ວປີໃໝ່ຊິມາ ດຽວຊິໄປຖ່າຍຄລິບໃຫ້ທຸກຄົນເບິ່ງແບບນັ້ນເນາະ ແຕ່ອັນນີ້ກະ ມັນກະກະທັນຫັນແດ່ທຸກຄົນ ເຮົາຟ້າວມາອີ່ຫຍັງກໍບໍ່ໄດ້ກະກຽມ ເຫັນປາຢູ່ໜອງກໍຈູບມາເຮັດ ເອົານີ້ເລີຍ ອັນນີ້ກໍຄັກຄືກັນຢູ່ເດ້ນີ້ ຄັກແລ້ວບໍ່ ແນວຂີ້ໂຕະ ແມ່ບໍ່ໄປຫາກູ ກຽມໄວ້ແລ້ວເດ້ ເຄີຍບໍ່ເມຍຈັບໄດ້ ໃຜເຄີຍ ສີ່ມື້ນີ້ລະມາ ສີ່ມື້ ຫາກວ່າເພິ່ນມາມື້ວານນີ້ ຄືວ່າ ຂ້ອຍຖ່າຍລົງຕິກຕັອກ ຈະວ່າຂ້ອຍເວົ້າຫຼິ້ນບໍ່ ວ່າແທ້ວະ ມັນແມ່ນຄອນເທັນເດີ ຄືເປັນຄົນຈັ່ງຊັ້ນວະ ຂ້ອຍເອົາລົງ ຂ້ອຍປິດບັງເມຍມັນໄວ້ ເຊື່ອຕາຍ ຜູ້ບັກອັນນີ້ໄປເຊື່ອໄດ້ ຂະໜາດເມມັນຍັງຂີ້ໂຕະ ມາຝາກລົດຂ້ອຍໄວ້ນີ້ ແລ້ວຢືມລົດຂ້ອຍໄປ ໂອ້ຍ ຢ້ານເຂົາຈື່ ເອົາໄປຈອດຢູ່ບ້ານພັກ ເຂົາກໍຊິຈື່ ເຈົ້າເຫັນຕິ ເຈົ້າມາລົດລຸງເທີ ກໍເຫັນລົດເພິ່ນມາຈອດຢູ່ນະ ຂ້ອຍກໍແປກໃຈຢູ່ ຄືເອົາມາຈອດຢູ່ນີ້ ລົດລາວໄປໃສ ເອົາລົດໄປ ມາເລີກເພງໃໝ່ອອກແລ້ວບໍ່ ຄືວ່າ ເພິ່ນປ່ອຍມື້ນີ້ ຕົວະແທ້ຊະບໍ່ ເພງໃໝ່ຫັ້ນນະ ເຮັດຟີເຈີຣິງກັບເພິ່ນແດ່ ໃຕ້ອາກາດ ແຕ່ວ່າປ່ອຍແລ້ວ ເພິ່ນເຮັດດົນຕີ ເພິ່ນເຮັດດົນຕີ ໂອ້ຍ ຫຼືວ່າສີດຳຫັ້ນແຫຼະ ເຮັດດົນຕີເພງໃໝ່ນີ້ນະ ດົນຕີບໍ່ ອ້າຍແຊມ ອ້າຍແຊມ ແຊມ ແຊມລຳ ປ້າຍ 2289 ມັນລົດສີເຫຼືອງໆ ລົດເພິ່ນແຕ່ວ່ານີ້ ມື້ນັ້ນຂ້ອຍກໍກາຍໄປຢູ່ບ່ອນນີລະພົນ ນີລະພົນ ຍອດວິວເທົ່າໃດແລ້ວ ກຳລັງປ່ອຍມື້ກີ້ນີ້ ເມຍກໍໂທຫາ ມີຈັກເພງ ມີຈັກ ເພງ ນອນນຳມຶງເດີວ່າຊັ້ນ ໄປສະຕັອກນະ ຄືເກົ່າແມ່ນບໍ່ ບໍ່ວ່າເຮັດຄືຂ້ອຍບໍ່ຈັກ ວ່າເພງຕໍ່ໄປເດ້ຊະ ບອກເມຍວ່າຜູ້ນອນກັບມຶງເດີ ເອົາລະເນາະ ທ່ານຜູ້ຊົມ ມາຮອດນີ້ກະ ເຮົາກໍຊິໄດ້ລາທຸກທ່ານໄປກ່ອນ ເອົາລະ ເຮົາພົບກັນໃໝ່ໃນ EP ຕໍ່ໄປ ຂໍຂອບ ອັນນັ້ນເບິ່ງດີ ຈ້ອງແທ້ເດ້ຫະ ຜິດກັນແທ້ ໄປແລ້ວ ຍ້ອນເຮົາເດ້ນະ ເພິ່ນເວົ້າ ວ່າຈະໄດ້ອີກວ່າເພິ່ນນະ ເຮົາເພິ່ນວ່າເອົາຄວາມຈິງມາເວົ້າຫຼິ້ນ ມັນໄປແລ້ວເດ້ຫະ ເວົ້າກໍບໍ່ໄດ້ອີກມັນນະ ເວົ້າໄປງໍບໍ່ໄດ້ນຳຊິຄຽດ ໄປແລ້ວ ໄປເບິດແລ້ວບັດນີ້ ເອົາໄປເຄຍກັນແຫຼະ ຜິດກັບເມຍຍ້ອນ ລາຍການເຮົາກໍຊິຈົບສ່ຳນີ້ເນາະທຸກຄົນເນາະ ມັນຈົບແຕ່ເຫິງແລ້ວ ມັນຈົບແຕ່ ເພາະວ່າດຽວເຮົາຊິໄປໂຊກັນຫຼັງໄມພຸ້ນແຫຼະ ເພາະວ່າດຽວນີ້ລາວກໍເມຍກໍຈ້ອງຢູ່ ຈັກຊິຕີກັນຍາມໃດ ບາຍບາຍເດີທຸກຄົນ ເຈີກັນ EP ໜ້າເດີທຸກຄົນ ຄລິບນີ້ຈົບພຽງສ່ຳນີ້ ເຈີກັນ EP ໜ້າ ຖ້າຢາກໃຫ້ເຮົາເຫັນເຮັດຄລິບແບບໃດກໍສາມາດຄອມເມັນໄວ້ເດີທຸກຄົນ ແລ້ວກໍຢາກໃຫ້ເຮົາໄປຫາໃຜ ກໍຄອມເມັນໄວ້ໄດ້ ບາຍບາຍທຸກຄົນ ເຈີກັນ EP ໜ້າເດີ ຍັງວ່າເປັນເກະໆຢູ່.